ສະບາຍດີທ່ານຜູ້ຊົມທຸກໆທ່ານ ມາເຈີກັນອີກແລ້ວໃນຊ່ອງ PTV ເຊີນຍິ້ມເນາະ. ມື້ນີ້ເຮົາຈະມາແນະນຳໃນແອັບ Pixel Lab. ໃນເມື່ອກ່ອນເຮົາໄດ້ແນະນຳໃນເບື້ອງຕົ້ນແລ້ວ, ແຕ່ວ່າມື້ນີ້ເຮົາຈະມາແນະນຳໃນຂັ້ນຕອນທີສອງ ກ່ຽວກັບການປ່ຽນພື້ນຂອງຮູບ ຫຼືວ່າປ່ຽນພື້ນໜ້າຈໍທີ່ເຮົາຈະໄດ້ຂຽນໜັງສືລົງໄປເນາະ. ດັ່ງນັ້ນເຮົາມາເລີ່ມກັນເລີຍເນາະ. ໃນການປ່ຽນພື້ນເຮົາຈະມາທີ່ Image ເນາະ, ຄລິກເລີຍ ແລ້ວກໍເລືອກພື້ນຮູບຕາມທີ່ເຮົາຕ້ອງການ. ເຮົາຊິເອົາພື້ນຕົວໃດທີ່ເຮົາຕ້ອງການ, ແບບທີ່ເຮົາຕ້ອງການ ວ່າຕົວໃດມັນງາມເນາະ. ສຳລັບຂ້ອຍລະຈະເອົາຕົວນີ້ ນີ້ ເອົາຕົວນີ້ແຫຼະ ແລ້ວກໍກົດຕິກໄປ. ບາດນີ້ເຮົາຢາກປ່ຽນຂະໜາດເນາະ, ປ່ຽນຂະໜາດຂອງໜ້າຈໍຂອງເຈ້ຍທີ່ເຮົາຕ້ອງການຈະຂຽນລົງໄປເນາະ, ໜ້າເຈ້ຍ. ຖ້າວ່າທຽບໃສ່ຄອມແລ້ວ ມັນກໍຈະມີບ່ອນປ່ຽນຂະໜາດຂອງໜ້າເຈ້ຍເນາະ. ອັນນີ້ກໍຄ້າຍຄືກັນນັ້ນແຫຼະ, ຈະປ່ຽນລວງຍາວເນາະ. ເມື່ອໄດ້ຕາມທີ່ຂະໜາດທີ່ເຮົາຕ້ອງການແລ້ວ ເຮົາກໍຕິກໃສ່ຕົວນີ້ເນາະ, ຕົວ A ນີ້, ຕິກໃສ່ຕົວ A ແລ້ວກໍຕິກໃສ່ຮູບສໍນີ້ ເພື່ອຈະຂຽນໜັງສືເນາະ. ເຮົາກໍລົບ ລົບ ແລ້ວກໍພິມໜັງສືຕາມທີ່ເຮົາຕ້ອງການທີ່ຈະພິມລົງໄປ. ຍົກຕົວຢ່າງວ່າຂ້ອຍຈະພິມຫຍັງດີເນາະ, ພິມຫຍັງດີເນາະ. ອໍ ສົມມຸດວ່າຂຽນສຸພາສິດຊະເນາະ, ຕົກໃຈ. ໄດ້ເງິນ. ປະມານນີ້ ແລ້ວກໍກົດຕົກລົງ. ມັນຈະອອກ ມັນເປັນແນວນີ້ ມັນຈະຈາງເກີນໄປ, ເຮົາຕ້ອງເລືອກສີ ເລືອກສີໃສ່ ເພາະວ່າໄມ່ຊັ້ນມັນແຈ້ງກ່ອນພື້ນຂອງມັນ. ເຮົາຈະເອົາສີດຳເນາະ. ສີດຳກໍຍັງບໍ່ໄດ້ ເຮົາເອົາ ເລືອກສີອື່ນ ເອົາສີນີ້ ຕົກລົງ ແລ້ວກໍປ່ຽນຂະໜາດມັນເນາະ, ເອົາຂະໜາດໃຫຍ່ສ່ຳໃດ ສ່ຳນີ້ ເອົາສ່ຳນີ້ ຕິກໄປ. ຖ້າວ່າເຮົາຕ້ອງການໃຫ້ມັນເຂັ້ມເນາະ ໃຫ້ມັນເນີງກໍກົດຕົວ E ຕົວ I ຕົວເນີງນີ້ເນາະ. ຈະເອົາເນີງສ່ຳໃດ ຈະເອົາໄປທາງໃດເນາະ. ເຮົາຕ້ອງການເອົາຄວາມເຂັ້ມຂອງມັນເນາະ, ເຮົາກະກົດໃສ່ຕົວນີ້ ມັນຕົວເນີງ ຄືເວົ້າເມື່ອກີ້ນີ້ແຫຼະ. ອັນນີ້ຄວາມເຂັ້ມຂອງມັນ ກົດລົງໄປ. ບາດນີ້ເຮົາຈະເອົາແບບເປັນ 3D ເນາະ, ເປີດ ແລ້ວກໍຕິກໄປ. ນີ້ສີເງົາເນາະ, ເງົາຂອງມັນ ອັນນີ້ເຮົາກໍຕ້ອງເປີດ ມີເງົານຳ ມີເງົາທາງພື້ນມັນ. ຫຼັງຈາກນັ້ນ ເຮົາຢາກເລືອກສະໄຕຂອງຕົວໜັງສືເນາະ, ສະໄຕຂອງຕົວໜັງສືກໍເລືອກໄດ້ເນາະ, ເຮົາຈະເອົາຕົວໃດ. ເອົາແບບນີ້ ສົມມຸດວ່າ ຖ້າວ່າຢາກເພີ່ມຕົວໜັງສືອີກເນາະ, ກົດເພີ່ມ ນີ້ ແລ້ວກໍພິມລົງໄປຕາມເຄີຍ. ໝົດເງິນ ກໍຕົກໃຈ. ລົງ. ບາດນີ້ເຮົາມາເພີ່ມຂະໜາດຂອງມັນໃຫ້ມັນໃຫຍ່ຂຶ້ນ ເພື່ອມັນຊິງ່າຍໃນການແປງເນາະ. ກົດຕິກໄປ ເອົາສີມັນບາດນີ້ ອັນນີ້ຈະເອົາສີແດງ ເອົາສະໄຕໜັງສືກ່ອນເນາະ ຊິເອົາແບບໃດ ເລືອກເອົາຕາມຢູ່ນີ້ແຫຼະ. ເອົາແບບນີ້ຊະ. ບາດນີ້ເຮົາກໍເລືອກ 3D ຕາມເຄີຍ. ບາດນີ້ເຮົາເລືອກພື້ນຂອງມັນ ຕົກລົງ. ຕົວນີ້ພື້ນຂອງມັນ. ເມື່ອໄດ້ຕາມທີ່ຕ້ອງການ ເຮົາກໍກົດຕິກ. ມີຄວາມເຂັ້ມຄວາມຈາງຂອງມັນຕົວນີ້. ບັດນີ້ກໍລະນີວ່າເຮົາຕ້ອງການຊິເອົາຕົວໜັງສືນີ້ມີຮູບນຳ ຕິກເຂົ້າໄປເນາະ ແລ້ວເລືອກຮູບຕາມທີ່ເຮົາຕ້ອງການທີ່ຈະໃສ່. ຕົວຢ່າງຮູບນີ້ ສົມມຸດວ່າຮູບນີ້ເນາະ. ເອົາສ່ຳນີ້ ມັນກໍຈະເປັນສີແບບນີ້ ແບບທີ່ເຮົາເລືອກເມື່ອກີ້ນີ້. ກົດຕົກລົງ. ຖ້າຫາກວ່າເຮົາຕ້ອງການທີ່ຈະເພີ່ມຕົວໜັງສືລົງໄປອີກ ແລ້ວກໍກົດເບື້ອງເທິງຕາມທີ່ເຮົາຕ້ອງການເນາະ, ກົດໝາຍບວກຕົວນີ້ ແລ້ວກໍກົດເຕັກເນາະ. ຖ້າວ່າເຮົາບໍ່ມັກພື້ນຂອງມັນເນາະ ເຮົາກໍສາມາດປ່ຽນໄດ້. ແອັບຕົວນີ້ມັນມີຫຼາຍແນວຫຼິ້ນເນາະ, ເຊິ່ງວ່າບໍ່ນ້ອຍໜ້າຈາກ WordArt ເລີຍເນາະ. ເຮົາສາມາດເລືອກສະໄຕລ໌ຕົວໜັງສືຕາມທີ່ເຮົາຕ້ອງການ, ສາມາດປັບຄວາມເຂັ້ມຄວາມຈາງຂອງມັນ, ສາມາດປັບໄດ້ຫຼາຍໆຢ່າງເນາະ. ສຳລັບຄລິບນີ້ຂໍຈົບພຽງເທົ່ານີ້ກ່ອນ. ຜູ້ໃດເນາະ ຫາກສົນໃຈຢາກຮູ້ກ່ຽວກັບແອັບຕົວນີ້ ມັນໃຊ້ງານໄດ້ແນວໃດເນາະ ແລະ ມັນມີຄວາມສາມາດແນວໃດແດ່ເນາະ, ສາມາດສະແດງຄວາມຄິດເຫັນໃຕ້ວິດີໂອຕົວນີ້ເນາະ. ຖ້າເຮົາຖືກໃຈເນາະ ກົດໄລ ກົດແຊ, ທີ່ສຳຄັນ ຢ່າລືມກົດຕິດຕາມຊ່ອງ PTV ເຊີນຍິ້ມເນາະ, ເພາະວ່າພວກເຮົາຈະມີວິດີໂອລົງທຸກໆທິດເນາະ. ບາງທິດກໍຈະມີວິດີໂອແບບບັນເທີງ ການຕະຫຼົກເນາະ ຫຼືວ່າວິດີໂອການແນະນຳແອັບຕ່າງໆ ຫຼືວ່າເຮົາອາດຈະມີວິດີໂອສອນຕັດຕໍ່ພາບ ຕັດຕໍ່ວິດີໂອ. ໃນຄລິບນີ້ໝົດເທົ່ານີ້ກ່ອນເນາະ, ອາທິດໜ້າເຈີກັນໃໝ່.